ທ່ານຜູ້ຊົມ, ປະເທດລາວເຮົາໄດ້ດຳເນີນການຈັດຕັ້ງປະຕິບັດຕາມສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່າງ ຫຼືວ່າ CCM ມາໄດ້ 15 ປີ ນັບຕັ້ງແຕ່ປີ 2010 ຫາປີ 2025 ໂດຍສາມາດບັນລຸຜົນສຳເລັດຫຼາຍດ້ານ ທັງການກວດຄົ້ນ ແລະ ການເກັບກູ້ລະເບີດ, ລວມໄປເຖິງການໃຫ້ຄວາມຮູ້ແກ່ປະຊາຊົນ. ນອກຈາກນີ້ກໍໄດ້ໃຫ້ການຊ່ວຍເຫຼືອຜູ້ປະສົບເຄາະຮ້າຍຈາກລະເບີດ. ຄືຕະຫຼອດໄລຍະ 15 ປີ ປີ 2010 ຫາ 2015 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່າງ, ລາວເຮົານີ້ໄດ້ສຸມໃສ່ການຄົ້ນຄວ້າ ແລະ ເກັບກູ້ພື້ນທີ່ທີ່ລະເບີດບໍ່ທັນແຕກ ເພື່ອຄືນພື້ນທີ່ໃຫ້ປະຊາຊົນໄດ້ສາມາດນຳໄປໃຊ້ປະໂຫຍດຢ່າງປອດໄພ. ຈາກຂໍ້ມູນໄລຍະປີ 2010 ຫາ 2025 ສາມາດກວດກູ້ພື້ນທີ່ລວມ 84,708 ເຮັກຕາ. ສະເພາະປີ 2024 ສາມາດກວດກູ້ໄດ້ 7,519 ເຮັກຕາ ແລະ ໃນປີ 2025 ກວດກູ້ໄດ້ທັງໝົດ 6,879 ເຮັກຕາ. ນອກຈາກການເກັບກູ້ລະເບີດແລ້ວ, ການໃຫ້ຄວາມຮູ້ດ້ານຄວາມສ່ຽງຈາກລະເບີດຍັງເປັນອີກວຽກໜຶ່ງທີ່ມີຄວາມສຳຄັນ. ຕະຫຼອດໄລຍະເວລາ 15 ປີ, ມີປະຊາຊົນເຖິງ 4 ລ້ານ 3 ແສນກວ່າຄົນ ໃນ 19,080 ບ້ານ, 19,080 ບ້ານ ໄດ້ເຂົ້າເຖິງການສຶກສາກ່ຽວກັບຄວາມສ່ຽງ. ສະເພາະໃນປີ 2024 ມີປະຊາຊົນ 467,000 ກວ່າຄົນ ໄດ້ຮັບຮູ້ເຖິງຄວາມອັນຕະລາຍຂອງລະເບີດບໍ່ທັນແຕກ, ຮູ້ຈັກຫຼີກເວັ້ນຄວາມສ່ຽງ, ວິທີປ້ອງກັນເພື່ອໃຫ້ປອດໄພ. ຜົນສຳເລັດອີກດ້ານໜຶ່ງແມ່ນຈຳນວນອຸບັດຕິເຫດ, ຜູ້ໄດ້ຮັບເຄາະຮ້າຍ ແລະ ຜູ້ເສຍຊີວິດຈາກລະເບີດລູກຫວ່າງ ມີຈຳນວນທີ່ຫຼຸດລົງຢ່າງຫຼວງຫຼາຍເມື່ອທຽບໃສ່ປີ 2010. ການຫຼຸດລົງດັ່ງກ່າວເປັນຜົນຈາກການເກັບກູ້ລະເບີດບໍ່ທັນແຕກ, ການໃຫ້ຄວາມຮູ້ແກ່ປະຊາຊົນ ແລະ ການໃຫ້ຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ. ພ້ອມກັນນັ້ນ, ລາວເຮົາຍັງໃຫ້ຄວາມສຳຄັນຕໍ່ຜູ້ປະສົບເຄາະຮ້າຍ, ໂດຍມີການຊ່ວຍເຫຼືອທາງດ້ານການແພດ ແລະ ການຟື້ນຟູ, ລວມທັງການຊ່ວຍເຫຼືອດ້ານເສດຖະກິດສັງຄົມ, ດ້ານຈິດໃຈ ແລະ ດ້ານອື່ນໆ ເພື່ອຊ່ວຍໃຫ້ຜູ້ປະສົບເຄາະຮ້າຍສາມາດກັບຄືນສູ່ການດຳລົງຊີວິດ ແລະ ສັງຄົມໄດ້ດີຂຶ້ນ. ຜົນສຳເລັດຕະຫຼອດ 15 ປີ ສະທ້ອນໃຫ້ເຫັນເຖິງຄວາມພະຍາຍາມຂອງລາວເຮົາໃນການຫຼຸດຜ່ອນຜົນກະທົບຈາກລະເບີດລູກຫວ່າງ ແລະ ສ້າງຄວາມປອດໄພໃຫ້ແກ່ປະຊາຊົນ. ການຮ່ວມມືຈາກພາກລັດ, ຄູ່ຮ່ວມມືສາກົນ, ອົງການພັດທະນາ ແລະ ອົງການບໍ່ຫວັງຜົນກຳໄລ ຍັງເປັນປັດໄຈສຳຄັນໃນການສືບຕໍ່ວຽກງານນີ້ ເພື່ອກ້າວໄປສູ່ເປົ້າໝາຍການຫຼຸດຜ່ອນ ແລະ ກຳຈັດຄວາມອັນຕະລາຍຈາກລະເບີດລູກຫວ່າງໃນອະນາຄົດ. ເຈົ້າ, ທ່ານຜູ້ຊົມ, ເມື່ອເວົ້າເຖິງລະເບີດລູກຫວ່າງ, ນັບແຕ່ປີ 1964 ຫາ 1973 ຫຼາຍກວ່າ 2 ລ້ານໂຕນຂອງລະເບີດທີ່ບໍ່ທັນໄດ້ແຕກທີ່ຖືກຖິ້ມລົງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໃນນັ້ນມີ 270 ລ້ານລູກທີ່ຖືກຖິ້ມລົງມາ ກໍຄືລະເບີດລູກຫວ່າງ ຫຼືວ່າບອມບີນັ້ນເອງ. ເຊິ່ງຖ້າທຽບໃສ່ປະລິມານພົນລະເມືອງຂອງຄົນລາວເຮົາ ຖືວ່າຫຼາຍສົມຄວນ. ເຈົ້າ. ເຈົ້າ.